ກຳລັງໄປເນາະ ໃສ່ກັບດັກໂຕໜູໄວ້ເນາະ ຢູ່ນາເດີຊ່ວງນີ້ ເອົາກັບດັກເນາະ ໄປໃສ່ໜູໄວ້ຢູ່ເທິງເນາະ ຢູ່ໜ້າຜາເນາະ. ຕອນນີ້ໃກ້ຊິຄ່ຳແລ້ວເນາະ ໃກ້ຊິຄ່ຳແລ້ວ. ມາຮອດນີ້ເນາະ ອັນນີ້ຈະເປັນໜ້າຜາເມື່ອກີ້ເນາະ ແລ້ວຊິຍ່າງທາງນີ້ໄປ ຍ່າງນີ້ໄປກ້ອງຜານີ້ ຊິໄປໃສ່ກັບດັກໃສ່ກ້ອງຜານີ້ເນາະ ໃສ່ນີ້ແລ້ວ ແລ້ວກະຈຶ່ງຊິຂຶ້ນໄປເທິງ ຂຶ້ນໄປແຕ່ກ້ອງຜານີ້ ໄປເທິງແລ້ວໄປໃສ່ຢູ່ເທິງອີກເນາະ. ຕອນນີ້ຕາເວັນເລີ່ມຕົກດິນແລ້ວເນາະ 5 ໂມງປາຍ ໃກ້ຊິຮອດ 5 ໂມງເຄິ່ງແລ້ວຕອນນີ້. ທາງນີ້ມັນຈະເປັນຄັງງົວນະ ຄັງງົວ ລ້ຽງງົວຢູ່ນີ້. ແລ້ວຢູ່ລຸ່ມນີ້ຈະເປັນສວນໝາກກ້ຽງນະ ສວນໝາກກ້ຽງ ຫາກະເກັບແລ້ວປະມານ 2 ອາທິດປາຍນີ້ ເກັບຂາຍໝົດລະ ປີນີ້ບໍ່ຄ່ອຍມີຫຼາຍເນາະ. ຢູ່ຫ້ວຍໂຕນີ້ກັບຫ້ວຍໂຕນີ້ກໍມີກະຮອກເນາະ ມີກະຮອກຂຽວຫຼາຍໆເນາະ. ມື້ອື່ນເຊົ້າຖ້າວ່າໄດ້ໄປເຝົ້ານະ ຊິພາບັນດາທ່ານໄປເຝົ້າເນາະ ກະຮອກກິນໝາກປີເນາະ. ຊ່ວງນີ້ບໍ່ມີຫຍັງກິນ ມີແຕ່ໝາກປີເນາະ. ໄປນຳກັນເລີຍ ໄປໃສ່ກັບດັກໜູໄວ້ກ່ອນ ມື້ອື່ນເຊົ້າລະຈຶ່ງພາບັນດາທ່ານມາຢາມເນາະ.ຢູ່ໄຮ່ຢູ່ສວນນີ້ ເຮົາກໍຕື່ນປະມານ 5 ໂມງເນາະ ຕື່ນ 5 ໂມງເຊົ້າມາແຕ່ງເຂົ້າ ແຕ່ງເຂົ້າກິນປະມານ 7 ໂມງ ປະມານ 7 ໂມງປາຍ ແລ້ວເຮົາກໍກິນເຂົ້າເຊົ້າ ກິນເຂົ້າເຊົ້າແລ້ວ ແລ້ວກໍໄປຖາງຄັງງົວເນາະ. ຢູ່ນີ້ຈະເປັນສວນໝາກກ້ຽງ ຍັງມືດໆຢູ່ເນາະ ຟ້າຍັງບໍ່ແຈ້ງປານໃດ. ອັນນີ້ຈະເປັນສວນໝາກກ້ຽງ ແລະ ທາງຄັງງົວມັນຈະຢູ່ໄກເຕີບເນາະ ໄປນີ້ໄປປະມານ 40 ນາທີຈຶ່ງໄປຮອດເນາະ ຍ່າງໄປເນາະ. ອັນນີ້ຈະເປັນເຮືອນເນາະ ເຮັດເຮືອນຢູ່ສວນໝາກກ້ຽງ ເຮັດເຮືອນຫຼັງນ້ອຍໆ ນອນເຝົ້າສວນໝາກກ້ຽງເນາະ. ຢູ່ຄັງງົວນີ້ຍັງບໍ່ໄດ້ເຮັດເຮືອນນະ ບໍ່ໄດ້ປຸກເຮືອນຢູ່ຫັ້ນ ແລ້ວບໍ່ມີບ່ອນນອນເນາະ ແລ້ວເຮົາກໍໄປກັບ ກິນເຂົ້າເຊົ້າແລ້ວກໍໄປທາງຄັງງົວ ແລ້ວຮອດຕອນແລງປະມານ 4 ໂມງເຄິ່ງເນາະ ແລ້ວເຮົາກໍກັບມານອນຢູ່ນີ້. ຢູ່ໄຮ່ຢູ່ສວນກໍແຕ່ງກິນປະມານນີ້. ທຳອິດເຮົາກະຄືແຕ່ງເຂົ້າກ່ອນເນາະ, ແຕ່ງເຂົ້າກ່ອນແລ້ວເຮົາເອົາມາໜຶ້ງເນາະ, ກໍໜຶ້ງຢູ່ໃກ້ໆເຕົາໄຟນີ້ເນາະ, ກົງໄຟນີ້, ໜຶ້ງໃກ້ໆກົງໄຟນີ້ ແລ້ວກະຫຼັງຈາກນັ້ນເຮົາຈຶ່ງມາເຮັດອັນພວກແກງບໍ ພວກອັນ ຄືເຮົາຊິແກງຜັກແກງຈືດອີ່ຫຍັງ ເຮົາຈຶ່ງມາເຮັດທີຫຼັງເນາະ. ລະອັນນີ້ຈະເປັນແກງຈືດ ອາຫານພື້ນບ້ານຂອງຊົນເຜົ່າເຮົາເນາະ. ອັນນີ້ຈະເປັນໝາກອຶນີ້ ແກງ ເຂົາເຈົ້າເອີ້ນວ່າແກງໝາກອຶ ຈະເປັນແກງຈືດເນາະ ບໍ່ໄດ້ໃສ່ເກືອອີ່ຫຍັງເນາະ ແກງຈືດ. ອັນນີ້ກໍເປັນອາຫານພື້ນບ້ານຂອງຊົນເຜົ່າເຮົາມາແຕ່ດຶກດຳບັນເນາະ ມາແຕ່ ຢູ່ຜູ້ເຖົ້າຜູ້ແກ່ເຂົາເຈົ້າເຄີຍ ອັນ ແຕ່ງກິນມາເນາະ. ຊີວິດຢູ່ໄຮ່ຢູ່ນາກໍປະມານນີ້ເນາະ, ກໍຄືຕອນເຊົ້າກໍຕື່ນປະມານ 5 ໂມງ ມາແຕ່ງເຂົ້າກິນເນາະ, ແຕ່ງເຂົ້າກິນແລ້ວ ປະມານ 7 ໂມງປາຍນີ້ ແລ້ວກະກຽມເຄື່ອງກຽມຂອງເນາະ ແລ້ວກະໄປຖາງຄາງົວ, ຖາງຄາງົວແລ້ວ ແລ້ວກະປະມານ 4 ໂມງເຄິ່ງເນາະ ແລ້ວກະກັບມາ, ກັບມາຮອດ ແລ້ວກະຈຶ່ງມາແຕ່ງກິນ, ແຕ່ງກິນແລ້ວ ແລ້ວກະປະມານ 8 ໂມງນີ້ ແລ້ວກະນອນເນາະ. ຊີວິດຢູ່ໄຮ່ຢູ່ນາກໍປະມານນີ້ ມີແຕ່ເຮັດໄຮ່ເຮັດນາຫັ້ນລະ ຄືບໍ່ໄດ້ຄືເຂົາເຈົ້າໄປທຳງານ ຫຼືໄປການຫຍັງ ໄປເຮັດການຢູ່ຫ້ອງການເນາະ ຢູ່ຫ້ອງແອເຢັນໆ ນັ່ງສະບາຍໆເນາະ. ແຕ່ວ່າກໍມັນເລື່ອງເມື່ອຍກໍເມື່ອຍຕ່າງກັນເນາະ. ຢູ່ໄຮ່ຢູ່ນານີ້ເຮົາກໍຕ້ອງໄດ້ໃຊ້ແຮງເນາະ ຕ້ອງໄດ້ໃຊ້ແຮງ ອອກແຮງຈຶ່ງໄດ້ກິນເນາະ. ແຕ່ວ່າພວກຢູ່ຫ້ອງການ ໄປເຮັດວຽກເຮັດການນີ້ກໍຊິໄດ້ໃຊ້ສະໝອງເນາະ ໃຊ້ສະໝອງ ແລ້ວກໍຖືກຫົວໜ້າຄຸມ ຫົວໜ້າຄຸມງານເຂົາເຈົ້າກໍຄຸມເຮັດວຽກເນາະ ເຮັດກໍຕາມຊົ່ວໂມງ ບໍ່ຮອດຊົ່ວໂມງພັກຜ່ອນ ເຮົາກໍບໍ່ໄດ້ພັກຜ່ອນເນາະ. ກໍປະມານນີ້ ຄວາມແຕກຕ່າງລະຫວ່າງການເຮັດວຽກກັບເຮັດການຢູ່ໃນເມືອງ ແລ້ວກໍຢູ່ຊົນນະບົດເນາະ ຢູ່ຊົນນະບົດເຮັດໄຮ່ເຮັດນາ ກໍປະມານນີ້. ເລື່ອງເຈັບຫົວ ເລື່ອງເມື່ອຍນີ້ກໍເມື່ອຍຕ່າງກັນເນາະ. ກໍຊ່ວງນີ້ກໍເປັນຊ່ວງໂຄວິດເນາະ ຊ່ວງໂຄວິດກໍລະບາດຫຼາຍໆຢູ່ໃນເມືອງ ຢູ່ບັນດາແຂວງຂອງ ສປປ ລາວນີ້ນະ. ກໍຢູ່ໃສກໍມີແຕ່ໂຄວິດ ກໍບໍ່ສະດວກສະບາຍ ໄປຕະຫຼາດ ໄປຄ້າຂາຍ ໄປວຽກໄປງານອີ່ຫຍັງກໍບໍ່ສະດວກສະບາຍເນາະ. ມາຢູ່ໄຮ່ຢູ່ນານີ້ກໍ ໂອ້ ກໍຮູ້ສຶກວ່າສະບາຍເນາະ ແຕ່ວ່າກໍໄດ້ອອກເຫື່ອອອກແຮງ ກໍເມື່ອຍ ກໍເມື່ອຍເຕີບເນາະ ກໍບໍ່ໄດ້ທຳມະດາ. ກໍແຕ່ວ່າມັນກໍ ຈັ່ງໃດກໍຜ່ອນຄາຍສະໝອງເນາະ ກໍບໍ່ໄດ້ຢູ່ຄືໃນເມືອງມັນມີຄົນຫຼາຍໆເນາະ. ຊ່ວງນີ້ມາຢູ່ໄຮ່ຢູ່ນານີ້ກໍມີແຕ່ສຽງນົກເນາະ ສຽງນົກ ສຽງກະຮອກຮ້ອງນັ້ນແຫຼະເນາະ ກໍຊິປະມານນີ້. ອັນນີ້ຈະເປັນບັນຍາກາດເນາະ ບັນຍາກາດຢູ່ໄຮ່ຢູ່ສວນເນາະ. ອາກາດນີ້ ໂອ້ ສົດຊື່ນເລີຍອາກາດນີ້. ຕອນກາງຄືນນະ ຕອນເຊົ້ານີ້ອາກາດເຢັນໆເນາະ ອາກາດດີຫຼາຍເນາະ. ນີ້ກໍຄືບັນຍາກາດເດີ ບັນຍາກາດຕອນເຊົ້າຢູ່ສວນໝາກກ້ຽງເນາະ ກະປະມານນີ້. ສະບາຍດີຕອນເຊົ້າເນາະ. ຈະພາບັນດາທ່ານເນາະ ໄປຢາມກັບດັກໜູຫວາຍເນາະ ທີ່ໄດ້ໃສ່ມື້ຄືນນີ້ເນາະ ວ່າຜົນຊິເປັນຈັ່ງໃດເນາະ ຕິດຕາມໄປນຳກັນເລີຍເນາະ ວ່າຊິໄດ້ຫຼືບໍ່ໄດ້ເນາະ ໄປນຳກັນເລີຍ. ໄກເຕີບເລີຍ ຢູ່ກົງຜາເນາະ ກົງຜາກໍເຂົ້າເຖິງເນາະ. ໂອ້ ອັນນີ້ບໍ່ຖືກເນາະ ມັນບໍ່ກິນເນາະ. ມື້ຄືນນີ້ບໍ່ໄດ້ໃສ່ຫຼາຍນະ ໃສ່ສີ່ອັນ ຂ້າມນະ ອັນ ໄປທາງຄາງົວມາ ແລ້ວໃກ້ຊິຂ້າມແລ້ວເນາະ ໃສ່ໄດ້ສີ່ອັນ ຖືກສອງ ແລ້ວກໍບໍ່ຖືກສອງເນາະ ໄດ້ແຕ່ສອງໂຕເນາະ. ດຽວເທື່ອໜ້າມີໂອກາດເນາະ ເຮົາຊິເອົາມາໃສ່ຫຼາຍໆເນາະ ຈຶ່ງຊິໄດ້ຫຼາຍເນາະ. ໄດ້ສອງໂຕນີ້ເນາະ ໄດ້ເທົ່ານີ້ ໄປ. ນນີ້ຈະເປັນກະຮອກເນາະ ກະຮອກແຂວເນາະ ກິນໝາກປີໂຕນີ້ ຍິງໄດ້ມື້ເຊົ້ານີ້ເນາະ ຍັງບໍ່ຕາຍ. ລ້ຽງໄດ້ນີ້ຢາກລ້ຽງເລີຍ ຢ້ານມັນບໍ່ກິນເນາະ. ງາມເດີກະຮອກນີ້. ແຕ່ງໜູໄວ້ກິນເນາະ ກະແຕ່ງປະມານນີ້. ອັນນີ້ຈະເປັນໃບພີໄທເນາະ ໃບພີໄທ ໃສ່ຂີງ ໃສ່ໝາກເຜັດເນາະ ໃສ່ຫົວສີໄຄໃສ່ ກະຊິປະມານນີ້ ແລ້ວກະແຊບຢູ່ເດ້ ໜູໄວ້ນີ້. ບາງຄົນເຂົາເຈົ້າກໍບໍ່ກິນເນາະ ມັນແລ້ວແຕ່ຄົນມັກເນາະ ມັນກະຊິມີກິ່ນໜ້ອຍໜຶ່ງ ແຕ່ວ່າກິ່ນມັນກໍແລ້ວແຕ່ຄົນມັກ ຄົນມັກກໍກິນ ຄົນບໍ່ມັກກໍບໍ່ກິນເນາະ. ເຮັດວຽກໝົດມື້ ແລ້ວກໍຕອນແລງມາ ແລ້ວກໍເອົາກັບດັກຂຶ້ນໄປກົງຜາ ແລ້ວກໍໄປໃສ່ ກໍພໍໄດ້ກິນ. ນີ້ຈະເປັນຄັງງົວເນາະ ມາຮອດຄັງງົວແລ້ວເນາະ ມາຖາງຄັງງົວ. ນີ້ຈະເປັນງົວແລ້ວກໍຄວາຍນະ ຄວາຍນີ້ກໍຍ່າງປະມານແປດໂຕເນາະ. ອັນນີ້ກໍເປັນງົວເນາະ ງົວເຮົາກໍລ້ຽງເປັນງົວຊົນເນາະ ອັນນີ້ງົວຊົນ ງົວກໍບໍ່ຫຼາຍລະ ຂາຍໄປໝົດ ຍັງໄດ້ເທົ່ານີ້ນະ ຈົ່ງໄວ້ເນາະ. ຄັງງົວຈະມີຜ້າອ້ອມຄືເວົ້າມື້ກີ້ນີ້ເນາະ ມີຜ້າອ້ອມໝົດເລີຍ ປະມານນີ້. ມື້ນີ້ເຮົາໄປຖາງຄັງງົວແລ້ວ ແລ້ວເຮົາກໍຊິກັບບ້ານເນາະ. ງົວຊົນມັນຈະແມ່ນໂຕນີ້ເນາະ ຍັງເປັນງົວອ່ອນ ແຕ່ວ່າເອົາໄວ້ເຊີງໂຕແມ່ເນາະ ໄວ້ເຊີງໂຕແມ່ທີ່ເຂົາງາມໆ ແບບນີ້ເນາະ ໂຕນີ້.